ອໍ ສຽງຕູ້ດັງຄັກແທ້ພີ່ນ້ອງ. ນີ້ ສຸດຍອດພີ່ນ້ອງເອີຍ ຖ້ຳນ້ຳລອດປ່າກ້ວຍເນາະ. ສະບາຍດີພີ່ນ້ອງໝົດສູ່ຄູ່ສູ່ຄົນເນາະ. ຕອນນີ້ບ່າວສອນຢູ່ລະຫວ່າງທາງໄປຖ້ຳນ້ຳລອດບ້ານປ່າກ້ວຍ. ຟາກທາງນີ້ຈະເປັນບ້ານປ່າກ້ວຍທົ່ງເນາະ. ສ່ວນວ່າທາງເຂົ້າໄປນີ້ເປັນບ້ານປ່າກ້ວຍດົງ, ເປັນທາງໄປຖ້ຳນ້ຳລອດບ້ານປ່າກ້ວຍ. ຜາຫີນປູນທາງໜ້າທີ່ພີ່ນ້ອງເຫັນນັ້ນແມ່ນເຂດຖ້ຳນ້ຳລອດບ້ານປ່າກ້ວຍເນາະ, ເປັນແຫຼ່ງທ່ອງທ່ຽວຊື່ດັງຍອດນິຍົມຂອງເມືອງໄຊບົວທອງ. ມື້ນີ້ໄວລຸ້ນຜູ້ບ່າວຜູ້ສາວໜ້າຈະຫຼາຍ. ຄລິບກ່ອນໆນະ ບ່າວສອນເຄີຍພາພີ່ນ້ອງມາເລາະມາທ່ຽວເທື່ອໜຶ່ງເນາະ, ແຕ່ວ່າຕອນນັ້ນເພິ່ນຍັງບໍ່ທັນໄດ້ເປີດເປັນທາງການເທື່ອ. ຕອນນີ້ຖ້ຳນ້ຳລອດປ່າກ້ວຍເພິ່ນກະປັບປຸງຫຼາຍຢ່າງເນາະ, ສວຍງາມກວ່າເກົ່າ ເພາະວ່າມີຜູ້ມາສຳປະທານ, ມີນັກທຸລະກິດເອກະຊົນຫັ້ນນະ ເພິ່ນມາສຳປະທານ. ໄປຕິດຕາມຮັບຊົມເບິ່ງບັນຍາກາດນຳກັນເນາະພີ່ນ້ອງ ວ່າຈະເປັນແນວໃດ. ແຕ່ນີ້ຫາປີໃໝ່ລາວຄົນຈະມາຫຼິ້ນຫຼາຍ, ງານປີໃໝ່ລາວກະຄົນແຮງຫຼາຍພີ່ນ້ອງ, ມີວົງດົນຕີ ມີຮ້ານມາຂາຍເຄື່ອງ ຂາຍເຄື່ອງດື່ມ ຂາຍອາຫານ ເຂົາເຈົ້າມາຂາຍຢູ່ໃນຫັ້ນຫຼາຍເຮັດໃດ. ໄວລຸ້ນໄວໜຸ່ມທາງເມືອງມະຫາໄຊ ບົວລະພາ ຫຼືວ່າທາງເມືອງອາດສະພອນ ເຂົາເຈົ້າກໍມາຫຼິ້ນ. ບ່າວສອນກໍມັກມາຄືກັນ ເພາະວ່າມັນງາມ ຍັງເປັນທຳມະຊາດຢູ່ຫັ້ນນະ. ວັນນີ້ກໍມາຄົນດຽວພີ່ນ້ອງ ບໍ່ມີໝູ່ມານຳ, ຜູ້ໃດກໍຄາທຸລະໝົດ, ມາຜູ້ດຽວດີກວ່າ. ບ້ານປ່າກ້ວຍດົງ ບ້ານພີ່ນ້ອງຊົນເຜົ່າຜູ້ໄທ. ຖ້ຳນາງລອດ ຫຼືວ່າຖ້ຳນ້ຳລອດ ອັນດຽວກັນເນາະພີ່ນ້ອງ. ນີ້ເປັນໃຈກາງບ້ານປ່າກ້ວຍດົງເດີເນາະ, ຍັງມີເຮືອນແບບດັ້ງເດີມໃຫ້ເຫັນຢູ່ໃດ໋, ຫຼັງຄາມຸງໄມ້ຍັງມີໃຫ້ເຫັນ. ບ້ານຂອງຄົນຜູ້ໄທ. ນີ້ເປັນວັດເພິ່ນເນາະ, ຈາກບ້ານນີ້ໄປຫາຖ້ຳກໍປະມານກິໂລແມັດປາຍ ຫຼືວ່າ 2 ກິໂລແມັດນີ້ແຫຼະ. ຮອດແລ້ວພີ່ນ້ອງ ຖ້ຳນ້ຳລອດບ້ານປ່າກ້ວຍ ຫຼືວ່າຖ້ຳນາງລອດເນາະ. ງາມອີ່ຫຼີໃດ໋. ເຂົ້າມາໜ້າຖ້ຳນີ້ອາກາດເຢັນປານຢູ່ຫ້ອງແອ. ຕົ້ນໄມ້ໃບຫຍ້າກໍຫຼາຍພີ່ນ້ອງ. ເພິ່ນເກັບຄ່າບໍລິການເທົ່າໃດນໍ? ບ່ອນຂາຍປີ້. ຟຣີບໍ່? ຮະ? ອ້າຍພິເສດບໍ່ໄດ້ບໍ່? ບໍ່ໄດ້. ຄ່າເຂົ້າຊົມຖ້ຳ 20,000 ກີບ ທັງຄົນທັງລົດ ລົດຈັກ 10,000 ຄົນ 10,000 ເນາະ ເພາະວ່າເພິ່ນມາສຳປະທານເດ້. ຊ່ວຍໆກັນ ບໍ່ເປັນຫຍັງເນາະ ອະນຸລັກເພື່ອອັນເປັນການສັງ ຊ່ວຍບູລະນະເນາະ ສະຖານທີ່ເກັບຂີ້ເຫຍື້ອບໍ່ ຫ້ອງນ້ຳກໍມີເນາະ. ອໍ ສຽງຕູ້ດັງຄັກແທ້ພີ່ນ້ອງ. ໂອ້ ເພິ່ນເປີດຕູ້ຢູ່ລົດເນາະ. ໂອ້ ມີຫ້ອງນ້ຳແລ້ວເນາະ ແຕ່ກ່ອນບໍ່ໄດ້ມີຫ້ອງນ້ຳເດ້. ໂອ້ ຮອດແລ້ວພີ່ນ້ອງນີ້ ຖ້ຳປ່າກ້ວຍ. ໂອ້ ຄົນຂາຍເຄື່ອງຍັງບໍ່ຫຼາຍເນາະ ມີປະມານສອງຮ້ານນີ້ແຫຼະ. ໄປຍ່າງເລາະເບິ່ງບັນຍາກາດໜ້າຖ້ຳ ຄົນບໍ່ຄ່ອຍຫຼາຍປານໃດມື້ນີ້ນະ. ປົກກະຕິໄວລຸ້ນ ຜູ້ແຊຜູ້ສາວຈະຫຼາຍ ຮ້ານຂາຍເຄື່ອງກໍຈະຫຼາຍ. ມື້ນີ້ຫາກໍເຫັນຮ້ານຂາຍເຄື່ອງຮ້ານດຽວ. ແຕ່ລະປີຮ້ານສັດໝາກໂປ່ງ ຫຼືວ່າຮ້ານສັດໝາກປູມເປົ້າຈະເຕັມເດ້ ຢູ່ໜ້າຖ້ຳນີ້. ອັນນີ້ຮ້ານຂາຍເຄື່ອງ ເບິ່ງມີຫຍັງກິນແດ່ ເພິ່ນຂາຍຫຍັງແດ່ນໍ ເບຍ ເຂົ້າໜົມ. ສະບາຍດີ ຕຳຄົກເທົ່າໃດຕຳ? ຄົກ 20. ມີບ່ອນນັ່ງກິນບໍ່? ບໍ່ມີເນາະ. ບໍ່ມີໜ້າຮ້ານເນາະ ຮ້ານບໍ່ຫຼາຍເນາະປີນີ້ເນາະ. ເຂົາຍັງບໍ່ທັນມາບໍ່? ໂອ້ ໂດຍ ອັນນີ້ເຈົ້າມາ ເຈົ້າເປັນເຈົ້າຂອງນີ້ຕິ? ອໍ ໂດຍ ຄັກລະ ຄັກລະ. ໂອ້ ຄັກເນາະ ມີຄົວພ້ອມ ຄັກ ຄັກ ຄັກ. ຄັກອີ່ຫຼີ ເລາະເບິ່ງກ່ອນຊະ. ນ້ຳໃສຂະໜາດເລີຍ ນ້ຳທີ່ໄຫຼລອດອອກມາຈາກຖ້ຳເນາະ. ນ້ຳໃສແຮງຂະໜາດນະ ລົງຫຼິ້ນນ້ຳກໍໄດ້ເນາະພີ່ນ້ອງ ບໍ່ເປັນຫຍັງ ເພິ່ນໃຫ້ຫຼິ້ນ. ນ້ຳໄຫຼອອກມາຈາກຖ້ຳ ອາກາດຈະເຢັນ. ທາງດ້ານເທິງກໍມີຂົວຄືກັນເນາະ ເປັນຂົວໄມ້ ເພິ່ນຫາກໍເຮັດແລ້ວໃໝ່ໆ ພີ່ນ້ອງ. ຍ່າງໄປທາງນີ້ກໍໄດ້ເນາະ ນ້ຳມັນບໍ່ໄດ້ຫຼາຍພໍປານໃດ. ເຂົ້າໄປຊົມປາກຖ້ຳພີ່ນ້ອງ. ຂົວໄມ້ໄຜ່ເພິ່ນປະດັບປະດາງາມພີ່ນ້ອງ. ນີ້ຄືໜ້າຖ້ຳພີ່ນ້ອງ ອັນນີ້ນ້ຳໄຫຼອອກມາຈາກຖ້ຳເລີຍ. ມື້ນີ້ຄົນບໍ່ຫຼາຍພໍປານໃດ ອາກາດຫາກໍເລີ່ມຮ້ອນເນາະ. ເບິ່ງມື້ອື່ນມື້ຮືຄົນໜ້າຈະຫຼາຍກວ່ານີ້ເນາະ. ບັນຍາກາດດີເລີຍພີ່ນ້ອງ ທາງລຸ່ມເຂົາເຈົ້າມານັ່ງກິນເຂົ້າປ່າເນາະ ມາກັບຄອບກັບຄົວ ຈິບເບຍເບົາໆ ນີ້ສຸດຍອດເລີຍ. ເບິ່ງນ້ຳກໍໃສຂະໜາດໃດ ລົງຫຼິ້ນໄດ້. ເປັນນ້ຳໄຫຼອອກມາຈາກໃນຖ້ຳເນາະ ເພິ່ນເອີ້ນວ່າຖ້ຳນາງລອດ ຫຼືວ່າຖ້ຳນ້ຳລອດ. ບໍ່ແນ່ໃຈວ່າເລິກສ່ຳໃດເນາະ ເຂົ້າໄປໃນຖ້ຳນີ້. ອາກາດເຢັນຂະໜາດ ປານຢູ່ຫ້ອງແອ ປານເປີດແອເບີ 20 ພີ່ນ້ອງເອີຍ. ປາຊ່ອນມາເດືອນກ່ອນນ້ຳຍັງໄຫຼ ອັນນີ້ນ້ຳບໍ່ໄຫຼລະ. ສາມາດຍ່າງໄປທາງລຸ່ມໄດ້ເນາະ ມັນ ເປັນໂຂດຫີນ. ນ້ຳໄຫຼຢູ່ ແຕ່ນ້ຳບໍ່ຫຼາຍນະ. ປາກຖ້ຳເນາະ ອ້າປາກ ຈະຄ້າຍໆຄືປາກແຂ້ພີ່ນ້ອງເອີຍ. ສຸດຍອດພີ່ນ້ອງເອີຍ ຖ້ຳນ້ຳລອດປ່າກ້ວຍເນາະ ເມືອງໄຊບົວທອງ ມາຫຼິ້ນມາທ່ຽວໄດ້ເນາະ. ແຕ່ນີ້ຫາປີໃໝ່ລາວ ຫຼືວ່າຫຼັງປີໃໝ່ຈັກໜ້ອຍໜຶ່ງ ຄົນກໍຍັງຫຼາຍຢູ່ເນາະ. ກໍແມ່ນຄລິບພາບບັນຍາກາດຖ້ຳນ້ຳລອດປ່າກ້ວຍ ເມືອງໄຊບົວທອງ ແຂວງຄຳມ່ວນ. ຂອບຄຸນເດີ ປີໃໝ່ເຈີກັນໃໝ່. ມາຫຼິ້ນມາທ່ຽວໄດ້ພີ່ນ້ອງ ບ່ອນທ່ອງທ່ຽວຍອດນິຍົມຂອງພີ່ນ້ອງຊາວເມືອງໄຊບົວທອງ ມະຫາໄຊ ບົວລະພາ ຫຼືວ່າທາງອາດສະພອນ ເມືອງອາດສະພອນ ແຂວງສະຫວັນນະເຂດ. ຂ້າມເຊນ້ອຍມານີ້ກໍບໍ່ໄດ້ໄກເດ້ ປະມານ 10 ປາຍກິໂລແມັດໜຶ່ງກໍຮອດ. ເມືອງໄຊບົວທອງ ຈາກກົງກັນຂ້າມກັບເມືອງອາດສະພອນ ຢູ່ໃກ້ທາງເລກ 10 ເສັ້ນທາງໃນຕຳນານ. ໂອເຄເນາະພີ່ນ້ອງ ມາຮອດນີ້ບ່າວສອນຂໍອະນຸຍາດປິດຄລິບນີ້ໄວ້ສ່ຳນີ້ກ່ອນເນາະ. ຂໍຂອບໃຈທຸກທ່ານທີ່ເຂົ້າມາຕິດຕາມຮັບຊົມ. ມາຮອດນີ້ຂໍລາໄປກ່ອນເນາະ ສະບາຍດີ.